ຂໍ້ທີໜຶ່ງນີ້ ເຮົາເຂົ້າໃຈວ່າບັນຫານີ້ຄືສິ່ງທີ່ປະຕິເສດໄດ້, ບັນຫາຄືສິ່ງທີ່ປະຕິເສດໄດ້, ແຕ່ວ່າໃນຄວາມເປັນຈິງແລ້ວເນາະ ພໍ່ອອກແມ່ອອກເນາະ, ບັນຫາບໍ່ມີໃຜ ບໍ່ມີບຸກຄົນໃດທີ່ຈະສາມາດປະຕິເສດບັນຫານັ້ນໄດ້. ບັນຫາ ອຸປະສັກຍ່ອມມີມາພ້ອມກັບຄວາມສຳເລັດເດີ ພໍ່ອອກແມ່ອອກເດີ. ຖ້າໝ່ອງໃດ ຖ້າບ່ອນໃດມີຄວາມສຳເລັດ ບັນຫາກໍຈະຕາມມາ. ເປັນປົກກະຕິຂອງສັງຄົມມະນຸດ ຂອງມະນຸດໂລກເດີ ພໍ່ອອກແມ່ອອກເດີ. ຖ້າເຮົາຫຼີກລ່ຽງບັນຫານີ້ ຖ້າມີບັນຫາ ຖ້າເກີດບັນຫາແຫຼະ ເຮົາບໍ່ແກ້ໄຂ ເຮົາບໍ່ແກ້ໄຂນີ້ ເຮົາກໍບໍ່ສາມາດທີ່ຈະໜີໄດ້. ໜີບັນຫາ ໜີຢູ່ໃສ ບັນຫາກໍຈະເພີ່ມຂຶ້ນເລື້ອຍໆ. ຄືກັບເຮົາມີບັນຫາ ມີບັນຫາໃນຄອບໃນຄົວ ເຮົາບໍ່ຫັນໜ້າເຂົ້າຫາກັນ ຫັນໜ້າເຂົ້າເຈລະຈາກັນ ເວົ້າປອງດອງກັນ ໃຫ້ມີຄວາມເຂົ້າອົກເຂົ້າໃຈ ໃຫ້ມີຄວາມສະໝານສາມັກຄີແລ້ວ ຖ້າເຮົາໜີບັນຫາ ໜີໄປຢູ່ໃສ ບັນຫາມັນກໍຈະບໍ່ຈົບບໍ່ສິ້ນ. ເຮົາຕ້ອງແກ້ໄຂນຳກັນ. ສິ່ງໃດທີ່ມັນຜິດ ສິ່ງໃດທີ່ມັນຖືກຕ້ອງ ສິ່ງໃດທີ່ມັນໜັກ ສິ່ງໃດທີ່ມັນເບົາ ສາມາດແກ້ໄຂໄດ້ແນວໃດ ທັງບັນຫາ ທັງຄອບຄົວ ທັງອົງການ ທັງສຳນັກງານຕ່າງໆນີ້ ຖ້າເຮົາໜີ ສົມມຸດວ່າເຮົາເປັນຫົວໜ້າ ຖ້າເກີດບັນຫາແລ້ວ ເຮົາບໍ່ຮັບຜິດຊອບ ກໍຈະບໍ່ມີໃຜທີ່ຈະມາຮັບຜິດຊອບແທນເຮົາ. ຍົກຕົວຢ່າງ ເຮົາເປັນຫົວໜ້າຄອບຄົວ ກະຫຼັກໆນີ້ກະຄືເຮົາທີ່ຕ້ອງແກ້ໄຂບັນຫາ. ບັນຫາສາມາດເກີດຂຶ້ນໄດ້ທຸກມື້ທຸກຍາມ ບໍ່ວ່າຈະເປັນບັນຫາເລັກ ບັນຫານ້ອຍ ບັນຫາໃຫຍ່ ເກີດຂຶ້ນໄດ້ ແລ້ວແຕ່ເຮົາຊິພິຈາລະນາກັບບັນຫານັ້ນວ່າ ບັນຫານີ້ມັນເປັນປົກກະຕິ ມັນເປັນສິ່ງທີ່ເກີດຂຶ້ນຕາມທຳມະຊາດຢູ່ແລ້ວ. ເມື່ອມີຄວາມສຳເລັດ ບັນຫາກໍຍ່ອມຕາມມາ. ບໍ່ມີໃຜທີ່ຈະສາມາດປະຕິເສດຫຼີກລ່ຽງໄດ້ກັບບັນຫານີ້. ຖ້າເປັນທັງອົງການຈັດຕັ້ງນີ້ ກໍຕ້ອງແກ້ໄຂບັນຫາບ້ານເມືອງ. ຖ້າເປັນຜູ້ນຳພັກລັດ ເພິ່ນກໍຕ້ອງແກ້ໄຂບັນຫາປະເທດ ໃຫ້ປະຊາຊົນຢູ່ເຢັນເປັນສຸກ ມີຄວາມຮົ່ມເຢັນນີ້. ຄືໃນໄລຍະໂລກໂຄວິດນີ້ແຫຼະເນາະ ເພິ່ນກໍໃຫ້ສະແດງໃຫ້ເຫັນວ່າ ເພິ່ນກໍຕ້ອງມີມາດຕະການອັນສຳຄັນ ອັນເດັດດ່ຽວ. ແຕ່ລະບ້ານແຕ່ລະເມືອງກໍເອົາໃຈໃສ່ ເປັນເຈົ້າການນຳກັນຢ່າງເຫັນໄດ້ຊັດ. ເພາະວ່າຫຍັງ? ເພາະວ່າເຮົາຫວງບ້ານ ຫວງເມືອງ ຫວງລູກ ຫວງຫຼານ ຫວງຍາດຕິພີ່ນ້ອງຂອງເຮົາ ເພື່ອບໍ່ໃຫ້ເກີດບັນຫາໃນໄລຍະຕໍ່ໄປ ໃນໄລຍະຍາວ. ແກ້ໄຂບັນຫາໃຫ້ມັນທ່ວງທັນເວລາ ໃຫ້ມັນວິດໄປ ໃຫ້ເຮົາທັງຫຼາຍໄດ້ກັບມາໃຊ້ຊີວິດໃຫ້ເປັນປົກກະຕິ ຄ້າຂາຍໃຫ້ເປັນປົກກະຕິຄືເກົ່າ. ນີ້ຄືບັນຫາທີ່ເຮົາຄິດວ່າບັນຫາຄືສິ່ງທີ່ປະຕິເສດໄດ້. ສົມມຸດວ່າ ເຮົາເຮັດສິ່ງນີ້ ສົມມຸດວ່າ ເຮົາຮຽນເນາະ ເຮົາເຂົ້າຮຽນ ເຮົາບໍ່ຢາກມີບັນຫາ ບໍ່ຢາກມີບັນຫາແນວໃດ ຄືວ່າຮຽນຍາກ ຮຽນແລ້ວບໍ່ເຂົ້າໃຈ ຮຽນແລ້ວຢາກອອກ ເພາະວ່າມີບັນຫາຫຼາຍບັນຫາ ຄືຄວາມເຮົາບໍ່ເຂົ້າໃຈ ບໍ່ເກັ່ງ. ຄືເຮັດຮົ້ວເຮັດສວນ ເຮັດໄຮ່ເຮັດນາຄືກັນ ພໍ່ແມ່ຕານາຍເຮົາພາເຮັດມາ ມັນກໍມີບັນຫາເນາະ ມີບັນຫາ ເຂົ້າຕາຍ ປູກັດ ນ້ຳຮົ່ວ ຄັນນາຂາດ ສາລະພັດນານາຕ່າງໆ ເພື່ອຈະໄດ້ກິນເຂົ້າ ແຕ່ເພິ່ນກໍບໍ່ຍອມແພ້ ເພິ່ນກໍບໍ່ຫຍໍ້ທໍ້ ເພື່ອຈະໄດ້ເຂົ້າມາລ້ຽງລູກລ້ຽງຫຼານ ກໍບໍ່ແມ່ນຂອງງ່າຍ ນັ້ນຄືບັນຫາ ແຕ່ເພິ່ນກໍແກ້ໄຂໄດ້ ຍົກຕົວຢ່າງມາສ່ຳນັ້ນເນາະ ແລະ ຂໍ້ຕໍ່ໄປຄືເຮົານີ້ເຂົ້າໃຈວ່າຄວາມສຸກຂອງເຮົານີ້ເປັນສິ່ງທີ່ຕ້ອງສະແຫວງຫາໄດ໋. ເຮົາເຂົ້າໃຈຜິດມາຕະຫຼອດວ່າຄວາມສຸກຄືສິ່ງທີ່ຕ້ອງສະແຫວງຫາ ແຕ່ຄວາມຈິງແລ້ວ ຄວາມສຸກກໍຢູ່ທີ່ໂຕເຮົາເອງ ຢູ່ທີ່ຄວາມພໍອົກພໍໃຈ ຢູ່ທີ່ຄວາມຍິນດີໃນຕົນເອງ ໃນໂຕທີ່ເຮົາມີ ຍິນດີ ຄືເຮົານີ້ແຫຼະ ເຮົາເກີດມາມີສ່ຳນີ້ ເຮົາກໍຍິນດີ ເຮົາກໍຄອຍເກັບ ຄອຍຮັກສາ ເກັບຫອມລອມລິບນີ້ ເຮົາຕ້ອງມີຄວາມສຸກ ແຕ່ວ່າເຮົາເຂົ້າໃຈຜິດວ່າ ເຮົາຕ້ອງສະແຫວງຫາຄວາມສຸກໃດ໋ ເຮົາຕ້ອງໄປຢູ່ຫັ້ນຢູ່ນີ້ ຢູ່ບ້ານນີ້ຄືຍາກແທ້ ຢູ່ບ້ານນັ້ນຄືຍາກແທ້ ຢູ່ເຮືອນນີ້ຄືທຸກຍາກແທ້ ຄືມີບັນຫາ ເຮົາຕ້ອງຫຼົບໜີ ເພື່ອສະແຫວງຫາຄວາມສຸກ ຫຼືວ່າຢູ່ຊົນນະບົດ ຢູ່ບ້ານນອກຄອກນາຄືເຮົາ ຢາກສະແຫວງຫາຄວາມສຸກກໍຕ້ອງເຂົ້າເມືອງ ຕ້ອງເຂົ້ານາວ່າຊັ້ນ ແຕ່ວ່າເຮົາເຂົ້າໃຈຜິດ ໃນຄວາມເປັນຈິງແລ້ວ ຄວາມສຸກຢູ່ທີ່ໂຕເຮົາ ຢູ່ທີ່ໃຈເຮົາ ໃຈເຮົາພໍໃຈ ພໍໃຈໃນສິ່ງທີ່ເຮົາມີ ພໍໃຈໃນສິ່ງທີ່ເຮົາເປັນ ເຮົາກໍຈະເກີດຄວາມສຸກເນາະ ບໍ່ແມ່ນເຮົາຊິສະແຫວງຫາໃດ໋ ປຽບເໝືອນກັບເຮົາເປັນຂີ້ກາກ ພໍ່ແມ່ອອກ ຫຼືວ່າຄົນທີ່ເປັນຂີ້ກາກຂີ້ເຮືອນ ເວົ້າຄືຂໍອະໄພນຳ ແລະ ໄປຢູ່ໃສກໍຄັນຢູ່ຫັ້ນ ເກົາຢູ່ຫັ້ນ ຂີ້ກາກຫັ້ນນະ. ຄົນເຮົາກໍເຊັ່ນດຽວກັນເດີ ຖ້າວ່າເຮົາບໍ່ພໍໃຈແລະ ໄປຢູ່ໃສມັນກໍເກີດຄວາມທຸກ ນີ້ ຖ້າວ່າເຮົາຢູ່ໃສໃນຄວາມພໍໃຈຂອງເຮົາ ມັນກໍເກີດຄວາມສຸກໄດ້. ເຮົາຄິດວ່າ ຄວາມສຸກນີ້ເຮົາຕ້ອງໄດ້ໄປທ່ຽວ ໄປສະແຫວງຫາຢູ່ພູຢູ່ຜາ ຊົມວິວສວຍໆງາມໆ ຫຼືວ່າໄປລ່ອງເຮືອຕາມແມ່ນ້ຳລຳເຊ ຊົມວິວທິວທັດທຳມະຊາດ ສາຍນ້ຳ ໄດ້ເຫັນແກ້ງເຫັນຫີນ ເຮັດໃຫ້ເກີດຄວາມສຸກ. ບາງຄົນເຂົ້າດົງເຂົ້າປ່າ ຫາຊົມພູຜາປ່າໄມ້ ເຮັດໃຫ້ເກີດຄວາມສຸກ ນັ້ນບໍ່ແມ່ນເນາະ. ບາງຄົນຢາກໄປທ່ຽວຫັ້ນໄປທ່ຽວນີ້ ໃນຄວາມເປັນຈິງແລ້ວ ຄວາມສຸກຢູ່ທີ່ໃຈເຮົາ ເຮົາບໍ່ສາມາດທີ່ຈະໄປສະແຫວງຫາຢູ່ໃສໄດ້. ໃນທ້າຍທີ່ສຸດແລ້ວກະສຸກຢູ່ທີ່ໃຈ. ສຸກມັນບໍ່ໄດ້ຢູ່ໃນຕົ້ນໄມ້ໃບຫຍ້າ ມັນບໍ່ໄດ້ຢູ່ໃນສະຖານທີ່ຕ່າງໆ ທີ່ເຮົາຈະຕ້ອງດີ້ນລົນ ທີ່ຕ້ອງສະແຫວງຫາ. ເພາະສະນັ້ນແຫຼະ ໃຫ້ເຮົາເຂົ້າໃຈຖືກຕ້ອງ ເພື່ອໃຫ້ເຮົາມີຄວາມສຸກໃນການດຳເນີນຊີວິດ ໃນການໃຊ້ຊີວິດປະຈຳວັນ ເອົາໄປປັບໃຊ້ໃນຊີວິດປະຈຳວັນ ນີ້ ເພື່ອໃຫ້ເຮົາມີຄວາມສຸກທາງໃຈ. ເມື່ອເກີດທາງໃຈແລ້ວ ຄວາມສຸກທາງກາຍກໍຈະຕາມມາ. ຮ່າງກາຍກໍຈະອຸດົມສົມບູນ ຜິວພັນ ເນື້ອໜັງມັງສາກໍຈະຂາວໃສ ສະອາດ ບໍ່ເສົ້າໝອງ. ນີ້ຄືຄວາມສຸກນີ້. ຖ້າວ່າຢາກປະພຶດປະຕິບັດທຳ ຢາກຟັງເທດຟັງທຳ ກໍສາມາດຟັງຢູ່ທາງບ້ານຍານເຮືອນໄດ້ເນາະ. ສະໄໝນີ້ ສະໄໝທີ່ມັນມີເທັກໂນໂລຢີທີ່ທັນສະໄໝ ສາມາດຟັງທາງໂທລະສັບ ຟັງທາງວິທະຍຸ ມີຄູບາອາຈານມາເທດ ສົດໆຮ້ອນໆ ມາເທດໃຫ້ພໍ່ແມ່ອອກເຮົາໄດ້ຟັງ. ທາງອາຍາກະຄູບາເອງກະ ຍາພິມພານີ້ກະບໍ່ໄດ້ໄປທາງໃດ ຢູ່ ຢູ່ໃນວັດໃນວາເນາະ ຕິດໂຄວິດໃນຊ່ວງໄລຍະນີ້ ກະເລີຍມາໂອ້ລົມ ມາເທດ ມາບັນຍາຍ ເພື່ອບໍ່ໃຫ້ເຫງົາ ເພື່ອບໍ່ໃຫ້ແມ່ອອກລໍຖ້າຟັງເທດຟັງທຳ ກະຄິດຮອດຄິດເຖິງເປັນທຳມະດາ ມາທັກທາຍສະບາຍດີ ຖາມຂ່າວຖາມຄາວຫາເປັນປົກກະຕິ ທາງລາຍການທຳມະເຮົາ ແລະ ອັນປະເດັນທີສາມນີ້ຄືເຮົາເຂົ້າໃຈວ່າຄວາມຄິດຂອງເຮົານີ້ສາມາດຄວບຄຸມໄດ້ເນາະ ພໍ່ແມ່ອອກ ແຕ່ຄວາມເປັນຈິງແລ້ວນີ້ ຄວາມຄິດຂອງເຮົານີ້ບໍ່ສາມາດຄວບຄຸມໄດ້ເດີ ພໍ່ແມ່ອອກເດີ. ເຮົາເຂົ້າໃຈຜິດວ່າ ເຮົາຫ້າມບໍ່ໃຫ້ຄິດນັ້ນ ບໍ່ໃຫ້ຄິດນີ້ ບໍ່ໃຫ້ຄິດຢາກໄດ້ລົດ ບໍ່ໃຫ້ຄິດຢາກໄດ້ລາງ ບໍ່ໃຫ້ຄິດຢາກໄດ້ເງິນ ແບບບໍ່ໃຫ້ຄິດຢາກໄດ້ຫຍັງ ນີ້ກໍມັນກໍເປັນໄປບໍ່ໄດ້ ຫຼືວ່າບໍ່ໃຫ້ຄິດຄຽດ ບໍ່ໃຫ້ຄິດຊັງ ບໍ່ໃຫ້ຄິດອິດສາລິດສະຍາ ນີ້ກໍມັນກໍເປັນໄປໄດ້ຍາກເນາະ ເປັນໄປບໍ່ໄດ້ເດີ. ຄົນເຮົາຍັງບໍ່ທັນໄດ້ບັນລຸອະລະຫັນ ຄືພະສຳມາສຳພຸດທະເຈົ້າ ເຮົາຍັງເປັນປຸຖຸຊົນຄົນທຳມະດາ ເພາະສະນັ້ນເຮົາກໍມີໂອກາດພາດທີ່ຈະຄິດພາດພັ້ງເປັນກຳ ເປັນກຳທາງຄວາມຄິດ ນີ້ເຮັດໃຫ້ເຮົານີ້ເປັນບາບເປັນກຳໄດ້ ທາງຄວາມຄິດ ຄິດນ້ອຍ ຄິດໃຫຍ່ ຄິດຫັ້ນ ຄິດນີ້ ເຮົາບໍ່ສາມາດທີ່ຈະຄວບຄຸມມັນໄດ້ ເພາະຄວາມຄິດນີ້ຄືທາດປຸງແຕ່ງຕາມທຳມະຊາດ ນີ້ທາດປຸງແຕ່ງ ມັນປຸງແຕ່ງໄປຫັ້ນໄປນີ້ໄດ໋ ປຸງແຕ່ງແນວນັ້ນແນວນີ້ ໂອ້ຍ ຢາກເປັນແນວນັ້ນແນວນີ້ ຢາກໄດ້ຜູ້ນັ້ນຜູ້ນີ້ມາຄອບຄອງ ຢາກ ມີແຕ່ຄວາມຢາກຮ້ອງ ນີ້ ຄວາມຄິດ ຫຼືວ່າໂຕຂອງເຮົານີ້ນະ ຈິດໃຈຂອງເຮົານີ້ ປຽບເໝືອນເຮືອນ ປຽບເໝືອນຊານຂອງເຮົາ ປຽບເໝືອນເຮືອນຊານທີ່ເຮົາຢູ່ອາໄສ ແຕ່ລະມື້ແຕ່ລະຍາມນີ້ກໍຊິມີຄົນຜັນປ່ຽນມາ ເຂົ້າມາໄດ໋ ເຂົ້າມາເຮືອນເຮົາ ຜັນປ່ຽນເຂົ້າມາ ນັ້ນຄືຄວາມຄິດຂອງເຮົາທີ່ມັນປ່ຽນໄປເລື້ອຍໆ ແລ້ວແຕ່ເຮົາຊິເບິ່ງ ແລ້ວແຕ່ເຮົາຊິພິຈາລະນາວ່າ ຄວາມຄິດນີ້ມັນເຂົ້າມາບໍ່ດົນມັນກໍອອກໄປ ຄວາມເຂົ້າມາມັນບໍ່ດົນມັນກໍອອກໄປ ກໍຄືກັບຄົນທີ່ມາຢ້ຽມຢາມເຮືອນເຮົາຕະຫຼອດ ອາລົມມັນກໍຈະເກີດຫງຸດຫງິດ ພໍ່ອອກແມ່ອອກ ເກີດຫງຸດຫງິດແນວໃດ? ຜູ້ນັ້ນມາເຮືອນເຮົາເຮັດແນວນັ້ນແນວນີ້ ຜູ້ນັ້ນປະພຶດແນວນັ້ນແນວນີ້ ມັນກໍຊິຫງຸດຫງິດ ແຕ່ວ່າເຮົາກໍຕ້ອງພິຈາລະນາເບິ່ງວ່າ ອາລົມຂອງເຮົານີ້ມັນແບບ ມັນໄປແບບໃດ ແລະ ມັນຍັງຊິອອກໄປ ມັນຊິຢູ່ນຳເຮົາບໍ່ດົນ ອາລົມໂກດ ອາລົມກຽດ ອາລົມຮ້າຍ ອາລົມຊັງ ອາລົມຮ້ອນຕ່າງໆ ມັນມາຢູ່ກັບໂຕເຮົາບໍ່ດົນ ມັນເຂົ້າມາ ມັນກໍຊິອອກໄປ ກັບຄືຄົນທີ່ມາຢ້ຽມຢາມເຮືອນເຮົາແຫຼະ ບໍ່ດົນເຂົາກໍຊິກັບໄປ ພໍ່ແມ່ອອກ ບາງຄົນກໍມາດົນ ເປັນ 2-3 ມື້ ບາງຄົນກໍມາດົນເປັນ 2-3 ເດືອນ ເປັນປີ ມາພັກພາອາໄສ ນັ້ນຄືຄວາມຄິດຂອງເຮົາ ຄວາມຄິດຂອງເຮົາທີ່ມັນຮ້າຍ ທີ່ມັນໂກດ ທີ່ມັນອິດສາລິດສະຍາ ມັນຢູ່ດົນ ບາງຄວາມຄິດ ບາງຄວາມຄິດມັນຢູ່ບໍ່ດົນ ມັນກໍຫາຍໄປ ນັ້ນສະແດງວ່າຄວາມຄິດເຮົາບໍ່ສາມາດທີ່ຈະຄວບຄຸມມັນໄດ້ ເພາະວ່າມັນເປັນທາດປຸງແຕ່ງຕາມທຳມະຊາດຢູ່ແລ້ວ ແຕ່ວ່າເຮົາຢ່າປ່ອຍໃຫ້ມັນຄິດ ເຮົາຕ້ອງຝຶກ ເຮົາຕ້ອງຝຶກຂັດເກົາ ຂັດເກົາ ຂັດເກົາຢູ່ຕະຫຼອດ ເພາະວ່າໃຈຂອງເຮົາ ບໍ່ສາມາດທີ່ຈະສ້າງໄດ້ງ່າຍ ສ້າງໃຈບໍ່ສາມາດທີ່ຈະສ້າງໄດ້ງ່າຍ. ສົມມຸດວ່າເຈົ້າບໍ່ໄດ້ມີທຳມະ ບໍ່ໄດ້ສຶກສາທຳມະ ບໍ່ໄດ້ເຂົ້າເຖິງທຳ ບໍ່ໄດ້ປະພຶດປະຕິບັດທຳມາຕັ້ງແຕ່ນ້ອຍຈົນໃຫຍ່ ເມື່ອເກີດຄວາມທຸກທາງໃຈ ເກີດບັນຫາ ເກີດບັນຫາແລະເຮັດໃຫ້ເຮົານີ້ຫາທີ່ເພິ່ງທາງໃຈ ຫາທີ່ເພິ່ງທາງໃຈ. ການທີ່ເຮົາຈະຫາທີ່ເພິ່ງທາງໃຈ ມັນກໍຕ້ອງໃຊ້ເວລາ ເຮົາຕ້ອງປະພຶດປະຕິບັດ ຄ່ອຍຂັດເກົາ. ເຮົາບໍ່ສາມາດທີ່ຈະເອົາອອກໄປໝົດໄດ້ບາດດຽວ ຄືຄົນເຮົາເຈົ້າຂ້ອຍທີ່ເຮົາໄດ້ສຶກສາ ເຮົາໄດ້ຟັງເທດຟັງທຳມາຕະຫຼອດ ໄດ້ທຳບຸນຕະຫຼອດ ໄດ້ເຫັນຄູບາອາຈານບອກສອນບອກກ່າວ ກໍສະສົມກັນມາ ສະສົມເປັນຄວາມຮູ້ຕໍ່ເນື່ອງ ສາມາດເຂົ້າໃຈ ສາມາດຮູ້ໄວ. ຖ້າທຽບກັບຄົນທີ່ບໍ່ເຄີຍຟັງ ມັນກໍຈະເຂົ້າໃຈຍາກແດ່ໜ້ອຍໜຶ່ງ. ປຽບກັບຂີ້ໝ້ຽງ ຂີ້ໝ້ຽງເຂົ້າກິນເຫຼັກ ຂີ້ໝ້ຽງເຂົ້າຫຼາຍແລ້ວ ຖ້າເຮົາມາທຳຄວາມສະອາດ ຖ້າເຮົາມາພັດ ມາເຊັດ ມາຖູ ເຮົາກໍຕ້ອງໃຊ້ເວລາເພື່ອການເຊັດການຖູ ເພື່ອໃຫ້ມັນສະອາດ ເພື່ອໃຫ້ມັນຂາວ. ຈິດໃຈຂອງເຮົາກໍເຊັ່ນດຽວກັນ ເຮົາຕ້ອງອາໄສສ້າງຈິດໃຈ ສ້າງໃຫ້ມັນດີຂຶ້ນ ດີຂຶ້ນເທື່ອລະເລັກເທື່ອລະໜ້ອຍ ນີ້ກໍຖືວ່າໃຊ້ເວລາ ນີ້ໃຊ້ເວລານານພໍສົມຄວນ. ເພາະສະນັ້ນ ເຮົາຕ້ອງສະສົມ ຂັດເກົາກິເລດໄປເລື້ອຍໆ ຂັດເກົາຈິດໃຈ ນີ້ ເບິ່ງຄວາມຄິດຂອງເຮົາໄປເລື້ອຍໆ ຢ່າໃຫ້ມັນຢູ່ດົນ ຢ່າໃຫ້ມັນເຂົ້າມາຢູ່ດົນ. ນີ້ ແຂກຂອງເຮົາທີ່ມາຢູ່ອາໄສໃນບ້ານຂອງເຮົານີ້ ຢ່າໃຫ້ມາຢູ່ດົນ. ຖ້າມາຢູ່ດົນ ເຮົາກໍຊິເກີດຄວາມທຸກ. ແຂກຄືຄວາມຄິດທີ່ມັນບໍ່ດີບໍ່ງາມ ປ່ອຍອອກໄປ ເອົາທຳມະເຂົ້າລ້ຽງຈິດໃຈ ບໍ່ໃຫ້ເຂົ້າມາດົນ ຄວາມຄິດທີ່ມັນບໍ່ດີບໍ່ງາມນະ ຫາຄວາມຄິດທີ່ດີທີ່ງາມເຂົ້າມາທົດແທນໄດ້ ແຕ່ວ່າມັນກໍໝູນປ່ຽນ ປ່ຽນຜັນ ເປັນກົງຈັກ ເປັນໝູນວຽນມາຕະຫຼອດ. ຄວາມຄິດທີ່ເຮົາບໍ່ສາມາດຄວບຄຸມໄດ້ ປຸງແຕ່ງໄປເລື້ອຍໆ ແຕ່ລະມື້ 108,000 ປະການ ອັນທີ່ມັນຄິດຫັ້ນຄິດນີ້ ນີ້ ຄິດໄປທົ່ວທີບທົ່ວແດນ. ເຮົາກະອາໄສທຳມະເນາະ ຟັງທຸກມື້ ຟັງເລື້ອຍໆ ຟັງລຳຄືນ ເຂົ້າໃຈທວນຄືນທຳມະເລື້ອຍໆ ຜູ້ເທດຜູ້ສອນກະໄດ້ຄວາມຮູ້ໄປນຳ ໄດ້ປະສົບການໄປນຳ ສຶກສາໄປນຳກັນເນາະ ສຶກສາໄປນຳກັນ. ແຕ່ລະຄົນນີ້ກໍບໍ່ສາມາດທີ່ຈະຮູ້ໝົດທຸກຢ່າງໄດ້ໃນໂລກນີ້. ຜູ້ນີ້ຮູ້ໜ້ອຍ ຜູ້ນັ້ນຮູ້ຫຼາຍ ຜູ້ນັ້ນຮູ້ແນວນັ້ນ ຜູ້ນັ້ນຮູ້ແນວນີ້ ສາມາດເອົາມາປະກອບສ່ວນ ເວົ້າກັນ ຖາມກັນ ໃຫ້ຄວາມຮູ້ແກ່ກັນແລະກັນ ເປັນທຳມະເປັນທານ ຊະນະການໃຫ້ທັງປວງ. ນີ້ຄືເຮົາເຂົ້າໃຈວ່າເນາະ ເຮົາເຂົ້າໃຈວ່າຄວາມຄິດເປັນສິ່ງທີ່ຄວບຄຸມໄດ້ ຄວາມຈິງແລ້ວບໍ່ສາມາດຄວບຄຸມໄດ້ເນາະ. ຂໍ້ທີສາມ ຂໍ້ທີສີ່ ເຮົາເຂົ້າໃຈຜິດວ່າຍັງອີກນານທີ່ເຮົາຈະຕາຍຈາກໂລກນີ້ໄປ. ເຮົາເຂົ້າໃຈຜິດ. ຄວາມຕາຍນີ້ສາມາດມາເຖິງໄດ້ທຸກເວລາ ທຸກບາດຍ່າງ ທຸກການນອນ ການນັ່ງ ການນອນ ການຢືນ. ຄວາມຕາຍສາມາດເຂົ້າມາທົດແທນ ເຂົ້າມາຢາມເຮົາໄດ້ທຸກເວລາ. ນອນຫຼັບໄປ ຕື່ນຂຶ້ນມາມື້ເຊົ້າເຫັນໜ້າຈຶ່ງວ່າຍັງເນາະ. ນີ້ຄືຄວາມຕາຍ. ເຮົາເຂົ້າໃຈວ່າ ແລ້ວຍັງເຮັດ ແລ້ວຍັງກະທຳຄຸນງາມຄວາມດີ ອີກນານເຮົາຈະຕາຍ. ຖ້າເຮົາມາຄິດເບິ່ງ ແລະ ພິຈາລະນາເບິ່ງແຫຼະ ໃນໂລກປັດຈຸບັນນີ້ນີ້ ຄວາມຕາຍນີ້ເປັນສິ່ງທີ່ແນ່ນອນທີ່ສຸດ ແນ່ນອນແຮງໆ. ເຊິ່ງເຮົາກໍ ຊິໄດ້ສັງເກດວ່າ ໂລກໂຄວິດທີ່ມັນລະບາດຮ້າຍແຮງໃນຍຸກ ໃນຂະນະນີ້ນີ້ ເຮັດໃຫ້ເຮົານີ້ ຫຼາຍຄູ່ຫຼາຍຄົນນີ້ກໍບໍ່ປະໝາດໃນການໃຊ້ຊີວິດໃດ໋ ບໍ່ປະໝາດໃນການໃຊ້ຊີວິດແນວໃດ ເມື່ອໂລກມັນເຂົ້າມາຄຸກຄາມ ເຂົ້າມາເຖິງທີ່ ເຂົ້າມາຮອດເຮົາ ຢູ່ຕໍ່ໜ້າຢູ່ຂ້າງເຮົານີ້ ຢູ່ຕໍ່ໜ້າຢູ່ຫຼັງຢູ່ຂ້າງນີ້ ມີໝົດ ຊິໄປທາງໃດກໍບໍ່ໄດ້ ປຽບເໝືອນຕິດຄຸກໂດຍບໍ່ມີໃຜຈັບ. ນີ້ຄືໂລກຮ້າຍແຮງທີ່ສຸດໃນປະຫວັດຕິສາດ ກໍເຮັດໃຫ້ເຮົານີ້ ຫັນເຂົ້າມາຫາທຳມະ ຫັນເຂົ້າມາຫາທຳບຸນສິນກິນທານ ເພື່ອຫຍັງ? ເພື່ອຢາກໄດ້ບຸນ ເພື່ອຢາກໄດ້ອະລິຍະຊັບ. ເມື່ອເຮົາຕາຍໄປແລ້ວ ເຮົາກໍຊິໄດ້ໄປເກີດໃນສຸຄະຕິໂລກສະຫວັນ ຍ້ອນບຸນ ຍ້ອນການກະທຳດີຂອງເຮົາເນາະ. ພະພຸດທະເຈົ້າເພິ່ນວ່າ ບໍ່ມີໃຜສາມາດບັງຄັບໃຜໄດ້ ບໍ່ສາມາດບັງຄັບໃຜໃຫ້ມາສຶກສາທຳມະ ໃຫ້ມາຟັງທຳມະ ໃຫ້ມາເຂົ້າໃຈທຳມະ ແລະ ໃຫ້ເຮົານີ້ບອກຕົນເອງໄດ໋ ພໍ່ແມ່ອອກ ບໍ່ມີໃຜໄດ້ ບໍ່ມີໃຜຈະບັງຄັບ ບໍ່ມີໃຜຈະດຶງ ຈະລາກ ຈະແກ່ ຈະຂ້າ ຈະແກງໃຫ້ມາຟັງທຳມະ. ພະພຸດທະເຈົ້າເພິ່ນກໍວ່າ ຕາມທີ່ບຸກຄົນໃດທີ່ສັດທາ ສັດທາໃນທຳ ສັດທາໃນສັດຈະທຳຄວາມຈິງທີ່ເພິ່ນເທດເພິ່ນສອນ ບໍ່ສາມາດຊື້ຈ້າງຈອບອອຍມາໄດ້. ມັນຄືຄວາມເຕັມໃຈ ມັນຄືຄວາມສັດທາຈາກຈິດຈາກໃຈຂອງເຮົາ. ແລະ ເຮັດແນວໃດຈຶ່ງໃຫ້ເຮົາເກີດສັດທາ ເກີດໃຈທີ່ຈະຫັນເຂົ້າມາຟັງເທດຟັງທຳ ຫັນເຂົ້າມາສຶກສາທາງທຳ ໃຫ້ເຮົາຫັນໄປເບິ່ງເຈົ້າຂອງ ພໍ່ແມ່ອອກ ໃຫ້ເຮົາຫັນໄປເບິ່ງເຈົ້າຂອງວ່າ ວ່າໃນໂຕຂອງເຮົານີ້ມັນມີບັນຫາສາລະພັດຢ່າງ ມັນມີທຳມະຢູ່ຮອບໂຕເຮົາໃດ໋. ມັນມີທຳມະຢູ່ຮອບໂຕເຮົາ ໃນການເກີດ ໃນການເຈັບ ໃນການແກ່ ໃນການຕາຍ ມັນເປັນທຳມະໃຫ້ເຮົາຄິດ. ເພິ່ນວ່າຖ້າເຮົາບໍ່ເຈັບ ຖ້າເຮົາບໍ່ເປັນ ເຮົາກໍຈະບໍ່ເຂົ້າເຖິງທຳມະໄດ້. ເມື່ອເຮົາເຈັບ ເມື່ອເຮົາເປັນ ເມື່ອເຮົາໄຂ້ ເມື່ອເຮົາໄອ ເຮົາກໍຊິໂຫຍຫາທີ່ເພິ່ງທາງໃຈ ນັ້ນຄືທຳມະ. ເຮົາກໍຊິໄດ້ຮູ້ວ່າ ເພິ່ນສອນ ເພິ່ນບອກ ເພິ່ນກ່າວ ມັນເປັນຄວາມຈິງແທ້ໆ. ນີ້ ບັນຫາທີ່ເຮົາຈະໄດ້ປະສົບພົບພໍ້ຕ່າງໆນານາປະການ ນັ້ນຄືທຳມະ ນັ້ນຄືເຮັດໃຫ້ເຮົາຕ້ອງເຂົ້າໃຈ ເຂົ້າໃຈເອງ ນີ້ ເຂົ້າໃຈເອງໄດ໋. ບໍ່ມີໃຜທີ່ຈະຈ້າງໃຫ້ເຈົ້າມາເຂົ້າໃຈ. ເຈົ້າຕ້ອງເຂົ້າໃຈເອງ ເບິ່ງຕົນເອງ ແລະ ເຈົ້າຊິຮູ້ທຳມະ ເພິ່ນວ່າ. ນັ້ນຄືຄວາມທີ່ເຮົາວ່າເຂົ້າໃຈຜິດ ວ່າເຮົາອີກນານເຮົາຈະຕາຍ. ເອົາຄວາມຈິງແລ້ວ ຜູ້ນ້ອຍຜູ້ໃຫຍ່ ຜູ້ເຖົ້າຜູ້ແກ່ ແມ່ຮ້າງແມ່ໝ້າຍ ສາມາດທີ່ຈະຕາຍໄດ້ທຸກຂະນະທຸກເວລາ. ກໍຂໍໃຫ້ຢ່າໃຫ້ປະໝາດເນາະ. ພະພຸດທະເຈົ້າເພິ່ນກໍສອນ ຢ່າປະໝາດໃນທຳ ໃນຄັ້ງສຸດທ້າຍ ໃນຄັ້ງທີ່ເພິ່ນປະລິນິບພານ ດັບຂັນປະລິນິບພານໄປ ທີ່ກ້ອງຕົ້ນຮາງສອງຕົ້ນ ເພິ່ນບອກພິກສຸທັງຫຼາຍ ຢ່າໄດ້ປະໝາດໃນທຳ ໃຫ້ເຮົາພິຈາລະນາທຳຢູ່ຕະຫຼອດ. ນັ້ນຄືເບິ່ງສັງຂານ ເບິ່ງໃນການດຳເນີນຊີວິດ ໃນການໃຊ້ຊີວິດ. ນັ້ນຄືບໍ່ໃຫ້ເຮົາປະໝາດເດີ ພໍ່ແມ່ພີ່ນ້ອງເດີ. ແລະ ຂໍ້ທີຫ້າ ພໍ່ແມ່ພີ່ນ້ອງ ຂໍ້ທີຫ້ານີ້ກໍຄືເຮົານີ້ເຂົ້າໃຈຜິດວ່າເຮົາທຳດີນີ້ຕ້ອງໄດ້ດີອີກໄດ໋ບາດນີ້. ອ້າວ ບາງຄົນວ່າ ອ້າວ ໃສວ່າທຳດີຕ້ອງໄດ້ດີ ບາດນີ້ຄືວ່າມາທຳດີວ່າເຂົ້າໃຈຜິດ. ທຳດີຕ້ອງໄດ້ດີ ເຮົາເຂົ້າໃຈຜິດ. ແຕ່ຄວາມເປັນຈິງແລ້ວ ທຳດີນີ້ບໍ່ໄດ້ຫຍັງເນາະ ນອກຈາກກິເລດ. ກິເລດເຂົ້າມາໄດ໋ ເຮົາທຳດີນີ້ ກິເລດໄດ໋. ເຮົາເບິ່ງຄັກໆດູ ພໍ່ອອກແມ່ອອກ ເຮົາໄດ້ກິເລດເຂົ້າມາ. ກິເລດຄືແນວໃດ? ເຮົາທຳດີແລ້ວ ເຮົາຢາກໄດ້ນັ້ນ ຢາກໄດ້ນີ້ ຢາກໄດ້ຜູ້ນັ້ນຍົກຍ້ອງສັນລະເສີນ ຢາກໄດ້ຄຳຍ້ອງຍໍ ເຮັດໃຫ້ເກີດກິເລດຕາມມາ. ທຳດີເພື່ອຫວັງຜົນ ເພິ່ນເອີ້ນວ່າ ມັນກໍຈະເກີດກິເລດ. ທຳດີໂດຍບໍ່ຫວັງຜົນຕອບແທນ ທຳໄປແລ້ວ ທຳໄປແລ້ວເຮົາສະບາຍໃຈ ສະບາຍຈິດສະບາຍໃຈທີ່ໄດ້ທຳ ທີ່ໄດ້ກະທຳ ທຳແລ້ວມີຄວາມສຸກ ມີຄວາມເບີກບານໃຈ. ເມື່ອບໍ່ໄດ້ທຳ ບໍ່ໄດ້ເຮັດ ກິນບໍ່ໄດ້ນອນບໍ່ຫຼັບໄດ໋. ຜູ້ທີ່ເຄີຍກະທຳຄວາມດີ ເຫັນຫັ້ນເຫັນນີ້ກໍຢາກຊ່ວຍ ຢາກທຳບຸນ ທຳແລ້ວກໍເຊີຍ ບໍ່ໄດ້ຢາກໄດ້ 5 ໄດ້ 10 ກັບຄືນມາ ບໍ່ຢາກໄດ້ຄຳຍ້ອງຍໍຫວານໆ ຊົມເຊີຍຕ່າງໆ. ທຳໄປແລ້ວ ຜົນທີ່ການກະທຳຂອງເຮົານະ ມັນກະຈະຕິດຕາມເຮົາໄປຕະຫຼອດ ປຽບເໝືອນເງົາຕາມໂຕຂອງເຮົາໄປ. ບໍ່ມີໃຜທີ່ຈະຊື້ເອົາໄດ້ ບໍ່ມີໃຜທີ່ຈະມາຂໍເອົາໄດ້. ມັນເປັນນາມະທຳ ມັນບໍ່ແມ່ນຮູບປະທຳ. ເຮົາຕ້ອງສຳຜັດດ້ວຍໂຕເຮົາເອງ ສຳຜັດດ້ວຍຄວາມຮູ້ສຶກທີ່ເຮົາໄດ້ເຮັດ ທີ່ເຮົາໄດ້ທຳ. ເຮົາບໍ່ສາມາດທີ່ຈະບອກກ່າວວ່າ ເຮົາຮູ້ສຶກແນວນັ້ນແນວນີ້ ບອກ ປຽບເໝືອນກັບຄົນກິນນ້ຳອ້ອຍ. ຜູ້ນີ້ກິນແລ້ວບໍ່ສາມາດທີ່ຈະບອກລົດຊາດຄວາມຫວານຂອງນ້ຳອ້ອຍນັ້ນໃຫ້ຜູ້ອື່ນໄດ້ ໃຫ້ຖືກຕ້ອງ ໃຫ້ເຂົ້າໃຈ. ຖ້າຜູ້ໃດຢາກຮູ້ ຖ້າຜູ້ໃດຢາກຊິມ ກໍຕ້ອງຊິມດ້ວຍຕົນເອງ ກໍຕ້ອງກິນດ້ວຍຕົນເອງ ຈຶ່ງຈະຮູ້ວ່າລົດຊາດນ້ຳອ້ອຍມັນເປັນຈັ່ງໃດ. ຄວາມຫວານມັນເປັນແບບໃດ ຄວາມຫວານຂອງນ້ຳອ້ອຍ ຄວາມຫວານຂອງນ້ຳຕານ ມັນກໍຕ່າງກັນ. ຄວາມຫວານຂອງນ້ຳຫວານ ນ້ຳໝາກນັດ ນ້ຳໝາກນາວ ມັນກໍຕ່າງກັນ ມັນຫວານຕ່າງກັນ ບໍ່ສາມາດທີ່ຈະຮູ້ໄດ້. ນັ້ນຄືເຮົາເຂົ້າໃຈຜິດວ່າເຮົາຕ້ອງໄດ້ດີ. ຖ້າເຮົາເບິ່ງດີໆແລ້ວ ກິເລດມັນເກີດຂຶ້ນຫຼາຍ. ກິເລດມັນເກີດຂຶ້ນຫຼາຍໃນຂໍ້ຫ້ານີ້. ແລະຂໍ້ທີຫົກນີ້ ເຮົາເຂົ້າໃຈຜິດວ່າຊີວິດຂອງເຮົານີ້ ຊີວິດຂອງເຮົານີ້ຕ້ອງສະແຫວງຫາຄວາມໝັ້ນຄົງ. ແມ່ນບໍ່ພໍ່ອອກແມ່ອອກ? ເຮົາສະແຫວງຫາຄວາມໝັ້ນຄົງ ແລະເຮົາຊິພົບບໍ່ຄວາມໝັ້ນຄົງໃນຊີວິດຂອງເຮົາ? ໃນຄວາມເປັນຈິງແລ້ວນີ້ ຄວາມໝັ້ນຄົງນີ້ເປັນສິ່ງທີ່ເປັນໄປບໍ່ໄດ້. ບໍ່ມີສິ່ງໃດທີ່ໝັ້ນຄົງແນ່ນອນ. ນີ້ ແມ່ນແຕ່ພະສຳມາສຳພຸດທະເຈົ້າຂອງເຮົາ ເພິ່ນກໍຍັງໄດ້ປະລິນິບພານ. ນີ້ ຄວາມໝັ້ນຄົງຢູ່ໃສ? ເຮົາຊິຫາຢູ່ໃສ? ເຮົາຄິດວ່າຄວາມໝັ້ນຄົງນີ້ ໂອ້ຍ ຄືການໄດ້ຮຽນສູງໆ ໄດ້ວຽກເຮັດງານທຳ ນີ້ ໄດ້ເປັນຄູເປັນອາຈານ ໄດ້ເປັນພະນັກງານລັດຖະກອນ ນີ້ ບໍ່ມີທີ່ໝັ້ນຄົງ ພໍ່ອອກແມ່ອອກ ບໍ່ມີສິ່ງທີ່ໝັ້ນຄົງ. ໃນສະໄໝກ່ອນນີ້ ປູ່ຍ່າຕາຍາຍຂອງເຮົານີ້ກໍຫາຢູ່ຫາກິນແບບທຳມະຊາດ ຢູ່ກັບທຳມະຊາດ ມັນກໍຈະເຫັນວ່າໂຕນັ້ນມັນດີກວ່າຢູ່. ຫຼາຍຄົນເດີນທາງອອກຈາກບ້ານແຍນເຮືອນເພື່ອຕາມຫາຄວາມໝັ້ນຄົງ ແລ້ວກໍຫຼາຍຄົນກໍທຳລາຍຊັບພະຍາກອນທີ່ປູ່ຍ່າຕາຍາຍທີ່ຮັກສາມາ ຫຼາຍຊົ່ວລູກຊົ່ວຫຼານ. ນັ້ນຄືທຳມະຊາດທີ່ເຮົາມີ ທີ່ອຸດົມສົມບູນ ເຮົາທຳລາຍ ແລະ ເຮົາຍັງຕາມຫາຄວາມໝັ້ນຄົງ ມັນກໍເປັນໄປໄດ້ຍາກເນາະ. ເຮົາຄືຜູ້ທຳລາຍຄວາມໝັ້ນຄົງ ເຮົາຄືຜູ້ທຳລາຍ ຜູ້ເຜົາຜານ ພູຜາປ່າດົງປ່າໄມ້. ແຕ່ກີ້ແຕ່ເກົ່າ ພໍ່ແມ່ປູ່ຍ່າຕາຍາຍສາມາດທຳມາຫາກິນຢູ່ກັບທຳມະຊາດ, ສາມາດລ້ຽງລູກລ້ຽງຫຼານໄດ້ເປັນ 10 ເປັນ 20 ຄົນ, ສາມາດລ້ຽງກຸ້ມ, ສາມາດລ້ຽງໃຫຍ່ໄດ້ ຍ້ອນທຳມະຊາດ, ຍ້ອນພູຜາປ່າໄມ້. ແຕ່ວ່າສະໄໝນີ້ເຮົາທຳລາຍທີ່ຢູ່ອາໄສ, ທຳລາຍທີ່ຫາຢູ່ຫາກິນ ແລະ ຕາມຫາຄວາມໝັ້ນຄົງ, ຕາມຫາບ່ອນອື່ນ, ຕາມຫາແລ້ວຫາບໍ່ພໍ, ບໍ່ສາມາດທີ່ຈະລ້ຽງລູກພຽງຄົນດຽວໄດ້, ບໍ່ສາມາດລ້ຽງຄອບຄົວໄດ້. ເພາະເຫດໃດ? ປະລູກປະຫຼານ ປະລູກປະເຕົ້າໄວ້ກັບພໍ່ກັບແມ່ ໄວ້ກັບປູ່ຍ່າຕາຍາຍໃຫ້ລ້ຽງດູທາງບ້ານ, ໜີໄປທຳງານຢູ່ຕ່າງເມືອງ ຕ່າງແຂວງ ຕ່າງປະເທດ. ນີ້ກະເບິ່ງເຫັນໄດ້ຊັດເລີຍວ່າ ມັນບໍ່ມີຄວາມໝັ້ນຄົງ. ເມື່ອເຮົາສະແຫວງຫາຄວາມໝັ້ນຄົງ, ຄວາມຈິບຫາຍ, ຄວາມພິນາດກໍຈະຍິ່ງມີຫຼາຍຂຶ້ນ. ນີ້ຄວາມບໍ່ແນ່ນອນກໍຈະເກີດຂຶ້ນໄລ່ຕາມໂຕເຮົາມາເລື້ອຍຕິດໆ. ນີ້ເຮັດໃຫ້ເຮົາຢູ່ຍາກ, ກິນຍາກ, ນອນຍາກ, ໄປມາຍາກ ຄືໃນສັງຄົມໂລກປັດຈຸບັນນີ້. ຍິ່ງຄວາມຈະເລີນກ້າວໜ້າເທົ່າໃດ, ເຮົາເບິ່ງວ່າເຮົາມີລົດມີລາງ, ມີຍົນ, ມີເຄື່ອງບິນ, ມີສິ່ງຂອງທີ່ທັນສະໄໝ, ແຕ່ວ່າທ້າຍທີ່ສຸດແລ້ວ ເຮົາກໍບໍ່ສາມາດທີ່ຈະເດີນທາງໄດ້. ເຮົາເບິ່ງຕາມຄວາມເປັນຈິງໃນສະໄໝນີ້ ໃນໂລກປັດຈຸບັນນີ້, ກັກໂຕຢູ່ແຕ່ໃນບ້ານໃນເຮືອນ, ແມ້ແຕ່ມີສ່ຳໃດກໍບໍ່ສາມາດໄປໄດ້. ເພາະວ່າໄພຄຸກຄາມມັນບັງຄັບໂຕເຮົາເອງ, ໄພທຳມະຊາດມັນບັງຄັບໂຕເຮົາເອງ, ບໍ່ມີໃຜທີ່ຈະມາບັງຄັບເຮົາໄດ້. ໄພທຳມະຊາດທຳລາຍເຮົາເອງ, ເມື່ອເຮົາທຳລາຍໄພທຳມະຊາດ, ໄພທຳມະຊາດທຳລາຍເຮົາເອງ, ກັບມາທຳລາຍເຮົາ. ນີ້ຄືການສະແຫວງຫາຄວາມໝັ້ນຄົງ ເປັນຄວາມເຂົ້າໃຈທີ່ຜິດຢ່າງໃຫຍ່. ບໍ່ມີສິ່ງໃດທີ່ໝັ້ນຄົງຖາວອນ, ເກີດຂຶ້ນແລ້ວມີດັບໄປ, ສະຫຼາຍໄປ ເປັນທຳມະດາ. ນີ້ຄືຂໍ້ທີຫົກ. ແລະ ຂໍ້ທີເຈັດນີ້ ເຮົາເຂົ້າໃຈຜິດມາຕະຫຼອດວ່າ ເຮົາທຳດີກັບເຂົາແລ້ວນີ້ ເຂົານີ້ຊິກັບຄືນມາທຳດີກັບເຮົາໄດ໋. ບາດນີ້ເຮົາເຂົ້າໃຈຜິດ ພໍ່ແມ່ອອກ. ເຮົາເຂົ້າໃຈຜິດວ່າເຮົາທຳດີກັບເຂົາ ແລະ ເຂົາຊິກັບຄືນມາທຳດີກັບເຮົາ. ນີ້ຖືກຫຼືບໍ່? ຜິດເນາະ ພໍ່ແມ່ອອກ. ເຮົາມີໜ້າທີ່ທຳດີກັບເຂົາ, ທຳດີກັບຄົນອື່ນ, ເວົ້າຈາດີ, ເວົ້າໂນ້ຫົວມ່ວນ, ຕ້ອນຮັບໂດຍໄມຕີ, ນີ້ ປະພຶດດີ, ປະຕິບັດດີ, ມີສຳມາຄາລະວະ. ນີ້ ເຮົານີ້ຖືວ່າເປັນໜ້າທີ່ຫຼັກໆທີ່ເຮົາຈະຕ້ອງປະຕິບັດຕໍ່ຄົນອື່ນໄດ໋, ຕໍ່ຄົນອ້ອມຂ້າງຂອງເຮົາ ພໍ່ແມ່ອອກ. ແລະ ການທີ່ເຂົາຈະກັບມາຕອບແທນ, ກັບມາທຳດີແທນເຮົານີ້ ເຮົາບໍ່ສາມາດທີ່ຈະບັງຄັບໄດ້ ພໍ່ແມ່ອອກ. ບໍ່ສາມາດທີ່ຈະບັງຄັບໃຫ້ເຂົາມາທຳດີກັບເຮົາ, ຕອບແທນເຮົາ. ນັ້ນມັນເປັນເລື່ອງຂອງເຂົາ ພໍ່ແມ່ອອກ. ນັ້ນເປັນເລື່ອງຂອງເຂົາ, ເຂົາຊິມາທຳດີກັບເຮົາ ຫຼືວ່າບໍ່ທຳດີ ມັນກໍຢູ່ທີ່ໃຈຂອງເຂົາ, ເຮົາບໍ່ສາມາດທີ່ຈະບັງຄັບໄດ້. ເຮົາຢ່າໄປເຂົ້າໃຈຜິດວ່າ ເຮົາທຳດີກັບເຂົາເປັນຫຍັງນ້ອງ, ເຂົາຄືບໍ່ມາທຳດີກັບເຮົາ ແລະ ເຮັດໃຫ້ເຮົາເກີດທຸກໄດ໋, ເກີດຄວາມທຸກໄປຕະຫຼອດຊີວິດໄດ໋ ຖ້າເຮົາເຂົ້າໃຈແບບນີ້ເນາະ. ເຮົາເຂົ້າໃຈວ່າ ເຮົາມີໜ້າທີ່ທຳດີກັບເຂົາແຫຼະ ເຖິງເຂົາຈະບໍ່ທຳດີ ເຮົາກໍມີຄວາມສຸກ ມີຄວາມສະບາຍໃຈ ທີ່ເຮົາໄດ້ທຳຄວາມດີໄປແລ້ວ ທີ່ເຮົາໄດ້ປະພຶດປະຕິບັດວາຈາດີ ເວົ້ານົ້ວຫົວມ່ວນ ນີ້ຕ້ອນຮັບຢ່າງຄວາມເຕັມໃຈ ທຳດີດ້ວຍຄວາມເຕັມໃຈ ແລະ ບໍ່ໄດ້ຫວັງວ່າ ເຂົາຊິມາຕອບແທນເຮົາແບບໃດ ໃຫ້ 5 ຢາກໄດ້ 10 ໃຫ້ 10 ຢາກໄດ້ 20 ນີ້ກໍມັນກໍເປັນໄປໄດ້ຍາກເນາະ. ນີ້ຄືຂໍ້ທີເຈັດ ນີ້ ການທີ່ເຮົາທຳດີກັບເຂົາແລ້ວນີ້ ນີ້ເປັນໜ້າທີ່ຂອງເຮົານີ້ ຢ່າຫວັງວ່າເຂົາຊິມາທຳດີກັບເຮົາຄືນເນາະ. ຖ້າວ່າເຂົາມາທຳດີກະດີ ຖ້າເຂົາບໍ່ທຳດີຄືນກະດີ ບໍ່ໃຫ້ຄິດນ້ອຍຄິດໃຫຍ່ ນ້ອຍເນື້ອຕ່ຳໃຈ ເພື່ອບໍ່ໃຫ້ເຮົາເກີດທຸກ. ນີ້ຄືເຮົາເຂົ້າໃຈຜິດມາຕະຫຼອດເນາະ. ແລະ ແປດ ເຮົາເຂົ້າໃຈວ່າ ສິ່ງທີ່ເຮົາຕ້ອງຮັກສານີ້ ທຸກສິ່ງ ທຸກສິ່ງເຮົາຕ້ອງຮັກສາໃຫ້ດີທີ່ສຸດ. ເຮົາເຂົ້າໃຈຜິດວ່າທຸກສິ່ງເຮົາຕ້ອງຮັກສາໃຫ້ດີທີ່ສຸດ ນັ້ນຄືຊັບສົມບັດ ຫຼືວ່າເງິນທອງ ເງິນຄຳກຳແກ້ວ ໄຮ່ນາຮົ້ວສວນ ພັນລະຍາສາມີ ທຸກສິ່ງ ບໍ່ວ່າຈະເປັນບ້ານເຮືອນ ລົດລາງຍານພາຫະນະທີ່ເຮົາຄອບຄອງ ບໍ່ວ່າຈະເປັນໂລກໃບນີ້ ເຮົາຢາກຮັກສາມັນ ຢາກຮັກສາ ຢາກຮັກສາໃຫ້ດີທີ່ສຸດ ບໍ່ຢາກໃຫ້ມັນເປ່ເພ ບໍ່ຢາກໃຫ້ມັນເສຍຫາຍ ບໍ່ຢາກໃຫ້ອາກາດເສຍ ບໍ່ຢາກໃຫ້ລົດເສຍໄປ ເງິນໝົດໄປ ບ້ານເສຍໄປ ຖືກຍຶດໄປ ສາມີພັນລະຍາຢ່າຮ້າງປະ ນີ້ ນັ້ນຄືສິ່ງທີ່ເຮົາເຂົ້າໃຈຜິດວ່າເຮົາຕ້ອງຮັກສາໃຫ້ດີທີ່ສຸດ ແລະ ສິ່ງທີ່ຖືກຕ້ອງເດ ສິ່ງທີ່ຖືກຕ້ອງນີ້ ການທີ່ເຮົາບໍ່ມີສິ່ງທີ່ຕ້ອງໃຫ້ຮັກສາ ນັ້ນຄືສິ່ງທີ່ດີທີ່ສຸດ. ເຮົາບໍ່ມີສິ່ງທີ່ໃຫ້ກັງວົນ ໃຫ້ທຸກຈິດທຸກໃຈ ກັງວົນກັບສິ່ງຕ່າງໆ ນີ້ ເຮົາບໍ່ມີເດ້ ເຮົາເປັນກາງ ໂຕເຮົານີ້ຖືເປັນກາງ ນີ້ ເຮົາກໍຊິບໍ່ເກີດທຸກ ບໍ່ຈຳເປັນຈະຕ້ອງໄປຮັກສານັ້ນຮັກສານີ້ ຮັກສາກໍຮັກສາໄດ້ເນາະ ແຕ່ວ່າບໍ່ໃຫ້ຍຶດຕິດ ຍຶດຕິດຫຼາຍເກີນໄປ ເຮັດໃຫ້ເຮົາເກີດທຸກໄປຕະຫຼອດຊີວິດເນາະ. ເມື່ອເສຍໄປ ເຮົາກໍຕ້ອງຮູ້ວ່າ ເປັນທຳມະດາຂອງການຈາກລາ ຂອງການໄດ້ມາກໍຕ້ອງເສຍໄປ ເປັນທຳມະດາ. ນັ້ນຄືເຮົາເຂົ້າໃຈຜິດເນາະ ວ່າທຸກສິ່ງທຸກຢ່າງຢູ່ໃນຄອບຄອງ ຢູ່ໃນກຳມືຂອງເຮົາ ແລະ ເຮົາຕ້ອງຮັກສາ ຮັກສາໃຫ້ດີທີ່ສຸດ ບໍ່ຢາກໃຫ້ສູນເສຍ ບໍ່ຢາກໃຫ້ໄປໃສ ບໍ່ຢາກໃຫ້ຜູ້ໃດອີກນະ ຢາກຄອບຄອງໄວ້ແຕ່ພຽງຜູ້ດຽວ ນັ້ນມັນເປັນໄປບໍ່ໄດ້ ເຂົ້າໃຈຜິດເນາະ. ແລະ ຂໍ້ທີເກົ້າ ເຮົາເຂົ້າໃຈຜິດວ່າ ຄວາມສຳເລັດຄືສິ່ງທີ່ສູງສຸດ. ນີ້ແມ່ນແລ້ວບໍ່? ຄວາມສຳເລັດຄືສິ່ງທີ່ສູງສຸດ. ບາງຄົນຮຽນສູງ ຈົບສູງໆ ເປັນຄູ ເປັນອາຈານ ເປັນດັອກເຕີ ເປັນທະຫານ ຕຳຫຼວດ ທຳງານເປັນຫົວໜ້າບໍລິສັດ ຫ້າງຮ້ານ ຕະຫຼາດຕ່າງໆ ນັ້ນເຮົາຄິດວ່ານັ້ນຄືຄວາມສຳເລັດທີ່ສູງສຸດ ນັ້ນເຮົາເຂົ້າໃຈຜິດເນາະ. ແລະ ສິ່ງທີ່ຖືກຕ້ອງນີ້ ເຮົາຕ້ອງເຂົ້າໃຈວ່າ ການບໍ່ຍຶດໃນຄວາມສຳເລັດນັ້ນແຫຼະ ຄືສິ່ງທີ່ສູງສຸດ. ເຮົາບໍ່ຍຶດຕິດໃນຄວາມສຳເລັດ ເພາະ ພໍ່ແມ່ອອກ. ເຮົາບໍ່ຍຶດຕິດໃນຄວາມສຳເລັດ, ນັ້ນຄືສິ່ງທີ່ສຳເລັດຂັ້ນສູງສຸດ. ຫຼາຍຄົນເປັນພະນັກງານ, ເປັນທະຫານ, ຕຳຫຼວດ, ເປັນຄູອາຈານກໍແລ້ວແຕ່ເນາະ, ເຮົາມົວເມົານຳແຕ່ເຮັດວຽກເຮັດການ, ທຳງານ, ຫາເງິນຫາຄຳ, ລ້ຽງຄອບລ້ຽງຄົວ, ສ້າງເນື້ອສ້າງໂຕ, ບໍ່ວ່າຈະເປັນພໍ່ແມ່, ພໍ່ແມ່ນີ້ກໍມົວເມົານຳແຕ່ຫາເງິນຫາຄຳ, ຊອກເງິນຊອກຄຳ ເພື່ອໃຫ້ເກີດຄວາມສຳເລັດ, ຈົນລືມໃຊ້ເວລາລ້ຽງດູລູກ, ໃຊ້ເວລາກັບຄອບກັບຄົວ, ບໍ່ມີເວລາທີ່ຈະພັກຜ່ອນເນາະ, ທຳງານຢູ່ຕະຫຼອດເວລາ, ທຳງານໜັກ. ນັ້ນແມ່ນແລ້ວບໍ່ທີ່ເຮົາວ່າມີຄວາມສຸກ ຫຼືວ່າຄວາມສຳເລັດຂັ້ນສູງສຸດ? ຄູ່ຮັກຫຼາຍຄູ່ສະແຫວງຫາ ສ້າງເນື້ອສ້າງໂຕ ຈົນຂາດຄວາມເອົາໃຈໃສ່ເຊິ່ງກັນແລະກັນ, ຈຶ່ງເກີດມີບັນຫາ ມີບັນຫາຕາມມາ ເພາະວ່າບໍ່ມີເວລາໃຫ້ເຊິ່ງກັນແລະກັນ, ມີແຕ່ທຳງານສ້າງເນື້ອສ້າງໂຕ, ບໍ່ໄດ້ໃຊ້ເວລາວ່າງໃຫ້ກັນແລະກັນ, ບໍ່ມີເວລາວ່າງ ແລະ ລູກຫຼານຫຼາຍຄົນໄປທຳງານ, ທຳງານຕາມໂຮງຈັກໂຮງງານ ຫຼືວ່າເປັນເຈົ້າຂອງໂຮງງານ, ເປັນເຈົ້າຂອງປະເທດ, ເປັນປະທານປະເທດ, ເປັນທະຫານ, ຕຳຫຼວດ, ເປັນພະນັກງານ ແລະ ບໍ່ໄດ້ກັບມາດູແລບິດາມານດາຜູ້ທີ່ໃຫ້ກຳເນີດ, ບໍ່ໄດ້ຕອບແທນບຸນຄຸນ, ບໍ່ໄດ້ຕອບແທນບ້ານເກີດເມືອງນອນ. ເມື່ອເຮົາຄິດໄດ້, ເມື່ອເຮົາຮູ້ໂຕທີຫຼັງ, ຄົນເຫຼົ່ານັ້ນກໍບໍ່ມີວັນທີ່ຈະຢູ່ນຳເຮົາໄດ້ແລ້ວ. ເຮົາກໍບໍ່ສາມາດທີ່ຈະຍ້ອນເວລາກັບໄປແກ້ໄຂບັນຫານັ້ນໄດ້. ນີ້ ນັ້ນຄືເຮົາຄິດວ່າຄວາມສຳເລັດຄືສິ່ງທີ່ສູງສຸດ, ນັ້ນມັນບໍ່ແມ່ນເນາະ. ຖ້າເຮົາຂາດຫຍັງ? ຂາດຄວາມນຶກເຖິງເບື້ອງຫຼັງ, ຄືເຮົາເດີນໜ້າ ເຮົາໄປໜ້າແລ້ວເຮົາບໍ່ຫຼຽວຫຼັງ, ໄດ້ຂີ່ຊ້າງແລ້ວລືມ ອີ່ຫຍັງເພິ່ນວ່າ ຄຳບູຮານເພິ່ນວ່ານະ, ລືມເສຍອັນຍາກໍໄດ້, ໄດ້ຂີ່ຊ້າງແລ້ວຢ່າລືມໄພ່ຜູ້ຕາມເດີ ເພິ່ນວ່າເນາະ. ຈັ່ງແນວໃດບຸ? ຄຳບູຮານເພິ່ນກໍສອນມາໄດ໋, ເພິ່ນບໍ່ໃຫ້ລືມຫຼັງ, ໄປໜ້າແລ້ວຢ່າລືມຫຼັງ, ໄປໜ້າແລ້ວໃຫ້ຫຼຽວຫຼັງຄືນເກົ່າແດ່ ເພິ່ນວ່າ. ນັ້ນຄືຄວາມສຳເລັດໄດ໋, ນັ້ນຄືຄວາມສຳເລັດແຫຼະ. ເຮົາບໍ່ໄດ້ຍຶດຕິດກັບຄວາມສຳເລັດຫຼາຍເກີນໄປ. ແລະ ຂໍ້ທີ 10 ຂໍ້ສຸດທ້າຍທ້າຍສຸດ, ເຮົາເຂົ້າໃຈວ່າຕົນເຮົານີ້ເປັນບຸກຄົນທີ່ສຳຄັນ. ເຮົາຄິດວ່າເຮົາສຳຄັນ, ສຳຄັນກັບໃຜ? ສຳຄັນກັບບຸກຄົນນັ້ນ, ສຳຄັນກັບ ສົມມຸດວ່າເຮົາຍຶດຕິດວ່າເຮົາສຳຄັນ, ຍຶດຕິດວ່າ ໃນຄອບໃນຄົວນີ້ເຮົາຄືຄົນທີ່ສຳຄັນທີ່ສຸດ, ໃນບ້ານໃນເມືອງນີ້ເຮົາຄືຄົນທີ່ສຳຄັນທີ່ສຸດ, ໃນອົງກອນເຮົາຄືຄົນທີ່ສຳຄັນທີ່ສຸດ, ໃນໂຮງງານນີ້ເຮົາຄືຄົນທີ່ສຳຄັນທີ່ສຸດ, ໃນເປັນພະນັກງານນີ້ເຮົາຄືຄົນທີ່ສຳຄັນ. ເຂົາບໍ່ສາມາດທີ່ຈະຂາດເຮົາໄດ້ ເພາະວ່າເຮົາເປັນຄົນທີ່ສຳຄັນ. ນັ້ນຄືເຮັດໃຫ້ເຮົາເຂົ້າໃຈຜິດມາຕະຫຼອດ. ແລະ ຄວາມເປັນຈິງເດ້ບາດນີ້, ຄວາມເປັນຈິງ ເມື່ອເຈົ້າລົ້ມປ່ວຍ, ເມື່ອເຈົ້າບໍ່ສະບາຍ, ເມື່ອເຈົ້າເຮັດຫຍັງບໍ່ໄດ້, ເຈົ້າກໍໝົດຄວາມສຳຄັນໄປກັບອົງກອນ, ໄປກັບສະຖາບັນທັນທີ. ມັນກໍຈະສະແດງໃຫ້ເຫັນວ່າ ເຂົາຈະຫາຄົນອື່ນມາແທນເຮົາ, ແທນທີ່ເຮົາທັນທີ. ນັ້ນສະແດງວ່າເຮົາບໍ່ແມ່ນຄົນສຳຄັນທີ່ດີທີ່ສຸດ. ນີ້ ເຮົາກໍຈະເຫັນໃນໄລຍະນີ້ວ່າເຮົາສຳຄັນແທ້ບໍ່ ຫຼືວ່າເຮົາເຂົ້າໃຈຜິດເນາະ. ເມື່ອເຮົາຕາຍໄປ ເຂົາກໍຈະຫາຄົນອື່ນມາແທນທີ່. ສາມີພັນລະຍາກໍເຊັ່ນດຽວກັນ. ເຮົາຢູ່ນຳກັນນີ້ ຢ່າຄິດວ່າເຮົານີ້ເປັນຄົນສຳຄັນທີ່ສຸດເດ້. ເມື່ອເຮົາຕາຍໄປ ເຂົາກໍຫາສາມີໃໝ່ ຫາພັນລະຍາໃໝ່ທັນທີເນາະ. ເມື່ອເຮົາຕາຍເປັນຜີ ເວລາໃດວັນໃດນີ້ ກໍຍາກ ຫຼືວ່າມີໜ້ອຍ ທີ່ເຂົາຈະບໍ່ມີໃໝ່ທັນທີ. ປີໜຶ່ງສອງປີ ເຂົາກໍມີ ຫຼືວ່າໄວກວ່າຫັ້ນ. ນັ້ນຄືເຮັດໃຫ້ເຮົາຮູ້ ເຮັດໃຫ້ເຮົາຮູ້ແຈ້ງ ເຮັດໃຫ້ເຮົາຕາໃສ ວ່າເຮົາບໍ່ມີຄວາມສຳຄັນຫຍັງເລີຍ. ນີ້ ເລື່ອງອັນສຳຄັນທີ່ດີທີ່ສຸດນີ້ຄື ການທີ່ເຮົາມີຕົນເອງ. ນີ້ ການທີ່ເຮົາບໍ່ມີຕົວຕົນ ບໍ່ມີຕົວຕົນ. ພະພຸດທະເຈົ້າກໍຍັງສອນຢູ່ວ່າ ເຮົານີ້ບໍ່ມີຕົວຕົນ. ນີ້ຢືມເຂົາມາ ຢືມເຂົາມາໃຊ້ ຢືມທຳມະຊາດມາໃຊ້ ຢືມນ້ຳມາໃຊ້ ຢືມດິນມາໃຊ້ ຢືມອາກາດ ຢືມທາດສີ່ຂັນຫ້າມາໃຊ້ ດິນ ນ້ຳ ລົມ ໄຟ. ເມື່ອເຮົາຕາຍໄປ ສິ່ງເຫຼົ່ານີ້ກໍສະຫຼາຍໄປຕາມທຳມະຊາດ ຄືນສູ່ທຳມະຊາດໝົດ. ນັ້ນຄືເຮົາບໍ່ແມ່ນ ເຮົາບໍ່ມີຕົວຕົນ ບໍ່ແມ່ນໂຕ ບໍ່ແມ່ນຕົນ ບໍ່ແມ່ນໂຕຂອງເຮົາ. ຖ້າແມ່ນຈິງ ເຮົາກໍສາມາດຄວບຄຸມມັນໄດ້ ບໍ່ໃຫ້ເຈັບ ບໍ່ໃຫ້ຮ້ອນ ບໍ່ໃຫ້ໜາວ ບໍ່ໃຫ້ຕາຍ. ນັ້ນຄືເຮົາມີຕົວຕົນ ຖ້າວ່າເຮົາຄວບຄຸມມັນໄດ້, ແຕ່ວ່ານີ້ເຮົາບໍ່ສາມາດທີ່ຈະຄວບຄຸມມັນໄດ້ ແຕ່ລະມື້ແຕ່ລະຍາມ. ຄົນກໍເກີດຂຶ້ນ ເກີດຂຶ້ນ ແລະ ຄົນຕາຍກໍຕາຍ. ຖ້າເຮົາໄປໂຮງໝໍ ເຮົາກໍຈະເຫັນວ່າທຽບໂຮງໝໍກັບຕະຫຼາດ, ຄົນມາໂຮງໝໍກັບຄົນໄປຕະຫຼາດພໍໆກັນ, ພໍໆກັນ. ນີ້ຄືຄວາມເປັນຈິງຂອງສັດຈະທຳ. ບໍ່ໃຫ້ເຮົາເຂົ້າໃຈຜິດວ່າ ບັນຫານີ້ເປັນສິ່ງທີ່ປະຕິເສດ, ຄວາມສຸກຄືສິ່ງທີ່ສະແຫວງຫາ. ບໍ່ໃຫ້ເຂົ້າໃຈຜິດ, ບໍ່ໃຫ້ເຂົ້າໃຈຜິດວ່າຄວາມຄິດຄວບຄຸມໄດ້, ບໍ່ໃຫ້ເຂົ້າໃຈຜິດວ່າຍັງອີກນານເຮົາຈະຕາຍ, ບໍ່ໃຫ້ເຂົ້າໃຈຜິດວ່າທຳດີແລ້ວຕ້ອງໄດ້ດີຕອບແທນ, ເຮົາຈະໄດ້ກິເລດຫຼາຍຂຶ້ນ. ນີ້ ຊີວິດຕ້ອງສະແຫວງຫາຄວາມໝັ້ນຄົງ, ບໍ່ໃຫ້ເຂົ້າໃຈຜິດ. ແລະ ເຮົາດີກັບເຂົານີ້ ເຂົາຕ້ອງດີກັບເຮົາ, ຢ່າເຂົ້າໃຈຜິດ. ຕ້ອງຮັກສາສິ່ງທີ່ດີທີ່ສຸດນີ້ ແລະ ຄວາມສຳເລັດຄືສິ່ງທີ່ສູງສຸດທີ່ເຮົາເຂົ້າໃຈຜິດເນາະ. ນີ້ຄື 10 ຂໍ້ທີ່ອາດຕະມາໄດ້ບັນຍາຍໃຫ້ທຳມະແກ່ອອກຕົນຍາດໂຍມທີ່ຟັງຢູ່ທາງບ້ານຍານເຮືອນເນາະ. ຖືກະໝົດໄປເນາະ, ສະຫຼຸບໄດ້ກະຄື ເຮົາຮູ້ແລ້ວທັງ 10 ຂໍ້ນີ້ແລ້ວນີ້ ເຮົາກໍຈະບໍ່ເກີດຄວາມທຸກໄດ໋. ຄວາມທຸກໃຈນີ້ແຫຼະເນາະ, ທຸກໃຈ ເຂົ້າໃຈຜິດມາຕະຫຼອດ, ເຂົ້າໃຈຜິດມາຕະຫຼອດນີ້ ບໍ່ໃຫ້ເຂົ້າໃຈຜິດເນາະ. ຮູ້ແລ້ວກໍສາມາດໄປປັບໃຊ້ ໄປດຳເນີນຊີວິດໃຫ້ຖືກຕາມຫຼັກທຳຄຳສອນທີ່ສົມຄວນແກ່ທຳ, ສົມຄວນແກ່ເຈົ້າຂອງ, ເໝາະແກ່ຈະລິດຂອງເຈົ້າຂອງເນາະ. ເພາະວ່າຄົນເຮົາມີຫົກຈະລິດເນາະ. ບາງຄົນມັກສວຍມັກງາມ, ບາງຄົນມັກບໍ່ສວຍບໍ່ງາມ, ບາງຄົນໃຈຮ້ອນ, ບາງຄົນມີຄວາມສະຫງົບ. ນີ້ ມັນມີຫຼາຍຈະລິດ ແລ້ວກໍເຮົາກໍ ໄປປັບໃຊ້ຕາມຈະລິດຂອງເຮົາ ວ່າເຮົາເປັນຄົນແບບໃດ ປັບໃຊ້ໄດ້ໃນການດຳເນີນຊີວິດ ເພື່ອໃຫ້ເກີດຄວາມສຸກທາງກາຍ ແລະ ກໍສຸກທາງໃຈ ຄວບຄູ່ກັນໄປເນາະ. ຮູ້ທາງທຳ ແລ້ວກໍຮູ້ທາງໂລກນຳ ເພື່ອໃຫ້ທັນໂລກ. ຄູບາອາຈານເຮົາກໍມີທຳມະດີໆ ມີຄວາມຮູ້ ຄວາມ ຫຼືວ່າຮູ້ສິ່ງທີ່ເປັນປະໂຫຍດ ກໍຈະນຳມາເທດມາບອກກ່າວໃຫ້ພໍ່ແມ່ອອກໄດ້ຮູ້ໄດ້ຟັງເນາະ. ຍາທ່ານເພິ່ນກໍບອກວ່າ ສິ່ງທີ່ເຮົາເວົ້າໄປແລ້ວ ມັນບໍ່ເປັນພິດເປັນໄພ ມັນບໍ່ເຮັດໃຫ້ຄົນອື່ນເດືອດເນື້ອຮ້ອນໃຈ ກະສິ່ງນັ້ນກະຖືວ່າເຮົານີ້ກະຖືວ່າໃຫ້ຄວາມຮູ້ເພິ່ນນີ້ ເຮົາບໍ່ໄດ້ໄປດ່າ ເຮົາບໍ່ໄດ້ໄປປ້ອຍຜູ້ໃດ ນັ້ນຄືເຮົາໄດ້ສອນໄດ້ເທດແລ້ວ. ສິ່ງທີ່ເຮົາເວົ້າໄປມັນດີ ເກີດມີປະໂຫຍດ ມີຄວາມສຸກແກ່ຄົນຜູ້ຟັງທັງຫຼາຍ. ນັ້ນຄືເຮົາກະເປັນສ່ວນໜຶ່ງຂອງການທຳຄວາມດີ ຂອງການທຳບຸນອີກ ໃຫ້ທຳມະເປັນທານເນາະ. ຖືວ່າໃນໄລຍະເບື້ອງຕົ້ນໃນການເທດ ໃນການບັນຍາຍນີ້ກະຖືວ່າຈົບສິ້ນໄປ. ໃນໄລຍະທີສອງນີ້ກະຊິໄດ້ເປີດແຈ້ງຜົນການຮັບຟັງເນາະ ພໍ່ແມ່ອອກເນາະ. ກໍສາມາດໂທເຂົ້າມາໃນເບີທາງສະຖານີ 0309149227 ເນາະ ພໍ່ແມ່ອອກເນາະ. ໂທເຂົ້າມາແຈ້ງຜົນການຮັບຟັງໄດ້ເດີ. ແລະ ໃນຕອນນີ້ກໍຂໍພັກເບຣກໜ້ອຍໜຶ່ງ ແລະ ຄ່ອຍເປີດສຽງ ເປີດສາຍແຈ້ງຜົນການຮັບຟັງເນາະ ພໍ່ແມ່ເນາະ.